ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ້ອງຟານ. ມື້ນີ້ເຮົາຊິມາແຫ່ເຂີຍງານແຕ່ງສາວແອັກເນາະ. ຕອນນີ້ຝ່າຍເຈົ້າບ່າວເຂົາເຈົ້າກຳລັງກຽມຢູ່ສາມແຍກ ຢູ່ໜ້າເຮືອນສາວແອັກ ຮ້ານສາວແອັກ ຢູ່ສາມແຍກເນາະ. ອັນນີ້ເປັນໃນເຮືອນເດີ ອັນນີ້ກໍຄືສາວໆ ຈ້າ ສາວໆ ລ້ອງຊານເດີ. ຕອນນີ້ຜູ້ໃດກັນກຳລັງກຽມບໍ່ທັນນະ ແຕ່ງວ່າຊິແຕ່ງໜ້າຮອດງານແລງເລີຍຊີ້ນະ ເອົາໄປເອົາມາລະປຸບປັບຄົນຫຼາຍ ດຽວນີ້ບໍ່ທັນ ພາກັນແຕ່ງປຸບປັບແປະໆ ອີ່ຫຍັງນີ້ຍັງມາເຕີມ ງານແລງນີ້ ແຫ່ເຂີຍແລ້ວລະ ງານແລງນີ້ໄດ້ລົບໜ້າລະມາແຕ່ງໃໝ່ອີກໄດ໋ນີ້ນະ. ກູເມື່ອຍໃຈເດ້. ເບິ່ງດູສາວລ້ອງຊານແຕ່ລະຄົນ ອ້າວ ເຂົ້າມາແລ້ວເດີ ຕິກພັກກ່ອນບໍ່? ເຮົາຈະເປັນປະຕູເງິນປະຕູທອງ ກຽມຮຽບຮ້ອຍແລ້ວເນາະ. ດຽວຖ້າແຕ່ຂັນໝາກເນາະ ແຫ່ເຂີຍກໍຄືແຫ່ຂັນໝາກເນາະ. ເຈົ້າສາວຢູ່ໃນວະ? ໄປເບິ່ງເຈົ້າສາວ. ເອົ້າ ປະ ໄປຖ່າຍມາກ່ອນ ກູຊິໄປແຕ່ງໜ້າ. ກັບມາກໍໄດ້ນະ. ແລ້ວອີກມາມ້ຽນເກີບເຈົ້າຂອງເນາະ ເຂົາຊິແຫ່ເຂີຍມາແລ້ວ. ອັນນີ້ກໍຄືພາຂວັນ ໂດຍ ຖ່າຍໝົດເລີຍ. ເອົ້າ ຖ່າຍລວມເລີຍ ຖ່າຍຄົນດຽວບໍ່ຖ່າຍແລ້ວ ຖ່າຍລວມເລີຍ. ວາງກ່ອນ. ຫຼັງຈາກທີ່ເຮົາຖ່າຍເກັບຮູບເປັນທີ່ລະນຶກແລ້ວ ເຮົາກໍຊິມາຖ້າແຕ່ຂັນໝາກມາເລີຍ ຊິມາຢືນເປັນປະຕູເງິນປະຕູທອງຢູ່ໜ້າບ້ານເນາະ ອີກໜ້າກໍຄືໜ້າເຮືອນເດ້. ເອົາຕຽງເຮົາ ໄປ ເກີບຢູ່ໃສວະ? ອ້າວ ເກີບຫາຍບັດນີ້ນະ. ໂອ້ ດົນຕີມາແລ້ວຈ້າ. ເອົາ ກໍດຽວມາແຕ່ມື້ວານເນາະ ເຂົາເຈົ້າຫາກໍມາມື້ນີ້. ເກີບເດ້ ດຽວໃສ່ເກີບກ່ອນ. ມາເບິ່ງຈອກ ເບິ່ງຈອກເບຍ ໂຖເບຍຊັ້ນຕິບັດນີ້ນະ. ແບບວ່າເຂົາເຈົ້າແຫ່ເຂີຍມາແລ້ວໄດ້ຍິນນະ ໄໝເຈົ້າບ່າວ ໄໝຝ່າຍເຈົ້າບ່າວເນາະ. ຝ່າຍເຈົ້າບ່າວກໍເປັນໝູ່ດຽວກັນເນາະ ເຈົ້າບ່າວເຈົ້າສາວໝູ່ດຽວກັນເລີຍ. ເພງແຫ່ເຂີຍຕິ? ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ສີ່ ໄມຢູ່ໃສ? ບໍ່ໄດ້ໃສ່ແວ່ນ ຢ່າເນາະ ເຮົາບໍ່ໄດ້ແຫ່ເນາະ ເຮົາຢູ່ນີ້. ພິລຶກຂະໜາດ. ຮັລໂຫຼ ໜຶ່ງ ສອງ ສາມ ວ່າມັນແກ້ວໜຶ່ງເລີຍວັນນີ້. ຈັບດູຊິຖ່າຍ ແຈ້ງ ແຈ້ງ ຈັບຈອກ ຈັບຖູນັ້ນແມ ຊິຖ່າຍ. ໄມມັນໄປຊິຈັບ ທົນບໍ່? ຮະ? ມາແລ້ວ. ເອ ຂັນໝາກກຳລັງມາແລ້ວທຸກຄົນ. ບໍ່ຟ້າວເປີດເພງ ຂັນໝາກມາແລ້ວຈ້າ. ອັນນີ້ເປັນໝູ່ຝ່າຍເຈົ້າບ່າວ ແຫ່ເຂີຍມາ. ອັນນີ້ກໍເປັນປະຕູເງິນປະຕູທອງຫຼາຍຂະໜາດເລີຍນີ້ ຝ່າຍຍິງກໍຫຼາຍ ຝ່າຍຊາຍກໍຫຼາຍ. ເວົ້າດຽວນີ້ເລີຍວ່າເຂົາມານີ້ກ່ອນ. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເປັນພະຍານ ບໍ່ໄດ້ໄປຈັບເບຍບໍ່? ກຳລັງຖ່າຍຮູບຢູ່. ຈອກເບຍຢູ່ເສີ ປະຕູທຳອິດຫວາ? ອັນນີ້ແມ່ນໄດ້ປະຕູທຳອິດເນາະ ເຮົາຈະໃຫ້ເຈົ້າບ່າວຫຼິ້ນເກມພ້ອມ. ມີດ້ານໜ້າອີກ ຈັ່ງວ່າມີຫຼາຍດ່ານ. ມາ ມາແລ້ວ. ຈັບໄປ. ອັນຜູ້ທີ່ຈັບຂັນໝາກນີ້ກໍເປັນແມ່ເຈົ້າບ່າວ. ມື້ນີ້ເຈົ້າມາຫຍັງເນາະ ຄົນຄືຫຼາຍແທ້. ຢູ່ໄກ ໄມ່ໄດ້ຫວາ ໄມ່ໄດ້ຫວາ. ເຄີຍໂຄນມາຢາມມາຫາ ມາເອົາໄອ້ ມາເອົາລູກໄອ້ເດີ ມາຄ້ຳມາຄູນຢູ່ເຮືອນຢູ່ຊານເລີຍ. ທ່ານທີ່ເຂົ້າປະຕູນີ້ຫັ້ນນະ ຕ້ອງໄດ້ອັນສົ່ງຕົວແທນມາຄົນໜຶ່ງ ມາຮັບເອົາດອກເງິນດອກຄຳນີ້ເດີ. ບໍ່ ໄດ້ບໍ່ ເອົາສອງຄົນກໍໄດ້ເດີ ທີ່ເປັນຄູ່ເດີ. ຂໍໂຕແທນມາເດີ. ອັນນີ້ກໍເປັນຕາກ້ອງ. ຂໍໂຕແທນສອງຄົນເດີ ມາເອົາດອກຄຳດອກຄູນເດີ. ເດ້ ປ້າ ດອກລະແກ້ວເດ້ນີ້ນະ ປຶດ. ກິນຂອງນີ້ແລ້ວຝັນດີ ຖືກເລກມື້ອື່ນວັນຈັນເດີ. ເລກຫົກໂຕ. ຢາກໄດ້ຫົກໂຕ ຈົບເລີຍ. ເປັນຄູ່ ໄດ້ເປັນຄູ່ ໄດ້ເປັນຄູ່. ເສື້ອຈະເບິດ. ເອີຍ ສົ່ງໃຫ້ນະເດີ. ເຈົ້າສາວກ່ອນ ໃຫ້ກະຈົກດຽວໄປເອົາໝູ່ໜຶ່ງ. ຕາຍແທ້ໆ ຂັນໝາກບໍ່ໄດ້ເຂົ້າເດ້ ຍ່າງຈຶ້ງ. ປ້າ ອັນນີ້ແຮງໜັກອີກ ຕື່ນກັນເອງ. ທາງເຈົ້າບ່າວກໍບໍ່ມີຫຍັງມາຕ້ອນມາຝາກເດີ. ເອົາແຕ່ໂຖເງິນໂຖຄຳມາໃຫ້ເຂົາດ້ວຍ. ໂຖຄຳນີ້ແຫຼະ ມາຕ້ອນມາຝາກທາງເຈົ້າສາວນີ້ແຫຼະ. ເອົາດອກໜຶ່ງກ່ອນ ໄອ້ດອກໜຶ່ງກ່ອນ. ເອົາ ບໍ່ເປັນຫຍັງກໍຕ້ອງໄດ້ແລກກັນ ເພິ່ນວ່າ ຕ້ອງໄດ້ແລກກັນ. ມີແຕ່ອັນໂຖເງິນໂຖຄຳຊີ້ແຫຼະ ເພິ່ນວ່າມາຝາກມາຕ້ອນເຈົ້າສາວ. ຍັງ ຍັງ ຍັງ. ສົ່ງຕົວແທນມາສາມຄົນ ສົ່ງຕົວແທນມາສາມຄົນ ເຕັ້ນເພງນີ້ກ່ອນ ຕ້ອງໄດ້ເຕັ້ນນີ້ເພງໜຶ່ງກ່ອນ. ເພິ່ນວ່າ ອັນເຈົ້າບ່າວມາບໍ່ມີຫຍັງຫຼາຍ ກໍມີແຕ່ຂອງຝາກຂອງຕ້ອນ ມີແຕ່ໂຖເງິນໂຖຄຳເດີ ເພິ່ນວ່າ ຢາກໃຫ້ເຈົ້າສາວຕ້ອນຮັບເອົາເດີ ເພິ່ນວ່າ. ເອົາປຸ້ຍ ງັບ ງັບ ສາມຄົນເດີ ເຕັ້ນ ເອົາປາ. ມາ ເຈົ້າບ່າວເຕັ້ນບາດນີ້. ສົ່ງຕົວແທນມາສາມຄົນ ເປີດເພງເລີຍ. ເອົາ ບໍ່ແມ່ນເຈົ້າບ່າວຫວາ? ສາມຄົນ ສາມຄົນເດີ. ແຈກບັດແລ້ວ ແຕ່ວ່າຍັງບໍ່ປ່ອຍເດີ. ເພື່ອບໍ່ໃຫ້ເປັນການເສຍເວລາ. ມາ ດຽວ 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 ດຽວ. ສາລາວ ພາສາລາວ ພາສາລາວ ເປ້ ພາສາລາວກ່ອນ ພາສາລາວ ຂ້ອຍຮັກເຈົ້າ ພາສາທີສອງ ກູຮູ້ກໍ ພາສາທີສາມ ພາສາທີສີ່ ພາສາສຸດທ້າຍ ພາສາໄທ ສັນລັກເທີ. ປະຕູນີ້ຜ່ານມາແລ້ວເນາະ ຍັງອີກຫຼາຍປະຕູຢູ່ເດ້ນີ້ນະ ເບິ່ງເດີ ອັນນີ້ເປັນອັນເຈົ້າພາບທາງຝ່າຍຍິງ ອັນນີ້ນະ. ອັນນີ້ແມ່ນລ້າງຕີນເຂີຍ. ທຽນຊິໝົດກ່ອນ ເຈົ້າພາບເພິ່ນຫຼາຍຄົນເນາະ. ອັນນີ້ປະຕູທີ່ແລ້ວແລ້ວ ອັນນີ້ກໍເປັນທາງຝ່າຍເຈົ້າບ່າວອີກ. ກວ່າຈະຜ່ານໄປໄດ້ ບໍ່ແມ່ນງ່າຍເດ້ນະ ເພາະວ່າງານນີ້ຫຼາຍປະຕູແຮງ. ແລ້ວຕອນນີ້ກຳລັງເອົາເຈົ້າສາວອອກຈາກຫ້ອງເນາະ. ອັນນັ້ນນະ ຫ້າມຢູ່ ເພິ່ນຫ້າມຢູ່ເທື່ອດຽວເດີ ໄປບອກກັບແມ່ ບໍ່ໃຫ້ຢູ່ເທື່ອດຽວເດີ ນັ່ງນອນຫ້າມເດີ. ອັນເອົາເຈົ້າສາວອອກຈາກຫ້ອງມາພາຂວັນກໍຄືຈະແມ່ນອັນແມ່ເຈົ້າ. ກ່ອນ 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 ບໍ່ໄດ້ແລ້ວເທື່ອ ບໍ່ໄດ້ແລ້ວ ໃຈເຢັນ. ເພິ່ນຍັງບໍ່ໄດ້ມອບຄ່າສິນສອດ ບໍ່ໄດ້ມອບຂັນໝາກ. ຕ້ອງໄດ້ມອບຂັນໝາກກ່ອນ ແລ້ວຈຶ່ງເອົາອັນເຈົ້າສາວອອກມາ. ສອງຝັ່ງສອງຝ່າຍເປັນຫູເປັນຕາ ເປັນປູ່ເປັນຍ່າ ຈະຄ່ອຍໄດ້ວ່າ ໂອ້ ມີຂັນເງິນມາຈຳ ຂັນຄຳມາຮອດ ມາກອດມາໂຮມ ມາກອດ ໄມ້ບໍ່ຮອດຄັກເດ້ ເປັນປູ່ເປັນຕາ ເພິ່ນນີ້ເພິ່ນວ່າ ໂອ້ ຫາມາ ອັນນີ້ກໍຄືການມອບຂັນໝາກໃຫ້ອັນຝ່າຍເຈົ້າຍິງ ເອີຍ ເຈົ້າສາວ ເຈົ້າຍິງ. ທີ່ລູກເຕົ້າຫາມາໄດ້ ຕອນນີ້ນະ ທີ່ພໍ່ໄດ້ມາມອບຂັນເງິນຂັນຄຳໃຫ້ພໍ່ໃຫ້ແມ່ ໃຫ້ເຂົາເປັນວ່າ ໄດ້ລູກໄດ້ເກີດ ໃຫ້ເຂົາເປັນຜົວດຽວເມຍດຽວ ເຂົາເປັນຜົວຮັກເມຍແພງ ນັບແຕ່ນີ້ຕໍ່ໄປພາຍໜ້າ ຂໍໃຫ້ພໍ່ໃຫ້ແມ່ຈົ່ງຫາພາໂຕເຂົາເປັນເພື່ອນເປັນພາ ຂໍເອີນພໍ່ແມ່ເປັນຜົວດຽວເມຍດຽວ ເປັນຜົວຮັກເມຍມີ ດັ່ງນີ້ໄດ້ບອກກັນເດີ. ແມ່ນໆ ເອົາພໍ່ກັບແມ່ປະຈຳເລີຍ ພໍ່ກັບແມ່ປະຈຳເລີຍ ແລ້ວປີໜ້າເຮົາມາເລີຍ. ບໍ່ ຈັບຂັນແມ່ ແມ່ ຈັບເງິນ ມັນກໍຈັບເງິນ ໄດ້ບໍ່ ຈັບເງິນ. ວັນນີ້ຫຼັງຈາກມອບອັນແຫ່ຂັນໝາກແລ້ວກະ ຫຼັງຈາກມອບຂັນໝາກແລ້ວກະຊິເອົາເຈົ້າສາວມາບັດນີ້ນະ. ເຂົ້າໄປເລີຍແມ່ ເອົາ ຍັບເຂົ້າໄປ ນີ້ເຈົ້າສາວອອກມາແລ້ວ. ບໍ່ເຫັນເຈົ້າສາວ ໂອ້ຍ. ເດັກ ເພິ່ນບໍ່ໃຫ້ຢູ່. ໂອ້ ເດີ ໂອ້ ບໍ່ເຫັນເລີຍທາງນີ້. ເອົ້າ ມັນອັນຖືກ ແປະ ແປະ ຕາກ້ອງກະ ເຮົາຕາກ້ອງ. ໜຶ່ງ ສອງ ສາມ ແນມເບິ່ງກ້ອງແດ່ເຈົ້າສາວ. ໂດຍ ໄດ້ແລ້ວ. ໂອເຄ ບັດນີ້ກໍມີແຕ່ອັນເປັນພິທີສູ່ຂວັນເນາະ ສູ່ຂວັນແລ້ວ ແລ້ວກໍມັດແຂນເຈົ້າບ່າວເຈົ້າສາວ. ແກະເລີຍ. ອ້າວ ດຽວເຮົາຊິມາແກະຊອງອັນປະຕູເງິນມື້ນີ້ນີ້ວ່າເຮົາຈະໄດ້ເທົ່າໃດ. ແກະເລີຍຈ້າ. 20,000 ກີບໄດ້ເລີຍ. ກຳລັງແກະກັນເດີ. ໄດ້ 20 ລ້ານ 20 ລ້ານເນາະ 20 ໄດ້ 20 ເອົາ ໃຫ້ເງິນໃນຊອງກໍມີຄວາມໝາຍ. ແລ້ວ ຊື້ເລກເດີ. ຕອນນີ້ກໍມາມັດແຂນເຈົ້າບ່າວເຈົ້າສາວແລ້ວທຸກຄົນ. ນີ້ ນີ້ກໍເປັນໝູ່ເຈົ້າສາວເນາະ ມັດແຂນໃຫ້ກັນ. ໃຫ້ໄວລຸ້ນໃຈຮ້ອນ. ເຮົາບໍ່ມີເງິນສົດ ເຮົາໂອນໃຫ້ເອົາ. ໂອເຄ ໂດຍ ທຸກຄົນກ້ອງເລີຍ ໂດຍ ໜຶ່ງ ສອງ ສາມ ໂດຍ ນີ້ຮະ ໂດຍ ໂອເຄ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໂດຍ ຮຽບຮ້ອຍ. ຕອນນີ້ກໍມາຮອດເຮືອນແລ້ວທຸກຄົນ ແຫ່ເຂີຍມັດແຂນອັນເຈົ້າບ່າວເຈົ້າສາວແລ້ວ ແລ້ວກໍກັບມາເຮືອນ ດຽວຊິອາບນ້ຳ ແລ້ວກໍຊິໄປແຕ່ງໜ້າຢູ່ຮ້ານເສີມສວຍເນາະ ເພາະວ່າໄດ້ຈອງຄິວກັບເຈົ້າແລ້ວ ຍັງອີກຄົນໜຶ່ງ ພໍດີອາບນ້ຳແລ້ວ ແລ້ວກໍຊິອອກໄປເລີຍ ອອກໄປແຕ່ງເລີຍເນາະ. ຕອນນີ້ເປັນເວລາປະມານ 5 ໂມງເຄິ່ງ ເກືອບ 6 ໂມງຍັງເນາະ ແຕ່ວ່າຕາເວັນຍັງບໍ່ຕົກດິນ. ດຽວເຮົາແຕ່ງໜ້າແລ້ວກໍຊິມາປ່ຽນເຄື່ອງ ໃສ່ເປັນຊຸດແລງ ໃສ່ເປັນຊຸດແລງ ແລ້ວກໍຈະໃສ່ເປັນຄອນເຊັບເນາະ. ຄອນເຊັບມື້ນີ້ຈະເປັນສີ ບໍ່ຟ້າວບອກດີກວ່າ ດຽວຈັກໜ້ອຍເຮົາແຕ່ງໜ້າແລ້ວຊິມານຸ່ງ ແລ້ວຊິຖ່າຍໃຫ້ເບິ່ງ ນຸ່ງເປັນຄອນເຊັບຂອງໝູ່ເຈົ້າສາວຊີ້ເນາະ. ແລ້ວກໍຈຶ່ງແຕ່ງໜ້າແລ້ວກັບມານຸ່ງເຄື່ອງ ແລ້ວກໍຊິອອກໄປງານເລີຍເນາະ. ນັດກັນວ່າບໍ່ໃຫ້ກາຍ 7 ໂມງ ຫຼື 7 ໂມງເຄິ່ງ ຖ້າເບິ່ງວ່າຜູ້ໃດຊິກາຍກ່ອນ ເພາະວ່າຊອກຮ້ານແຕ່ງໜ້ານີ້ຍາກເນາະ ເພາະມັນຫຼາຍຄົນເດ. ມີຮ້ານເສີມສວຍກະຫຼາຍກະບໍ່ພໍຫັ້ນນະເນາະ. ມັນມີຮ້ານແຕ່ງງາມ ຮ້ານຖືກໃຈບໍ່ຖືກໃຈກັນໄປແຫຼະເນາະ. ແຕ່ວ່າເຮົາໄດ້ຈອງກັບຮ້ານແຕ່ງໜ້າທີ່ເຮົາຖືກໃຈແລ້ວເນາະ. ແບບໝົດ ຢ່າລະ ໝົດລ້ອງຊານນີ້ກໍຖືວ່າລາວກໍໂອເຄ ໂອເຄຢູ່ເນາະ. ດຽວເຮົາຂໍຕົວໄປອາບນ້ຳກ່ອນເດີ. ຕອນນີ້ແບບໜ້າຫຍຸ້ງແຮງ ຮ້ອນນະ ແດດມັນກໍຮ້ອນ ຕົວສວຍ. ແລ້ວຕອນນີ້ກໍມາຮອດງານແລ້ວທຸກຄົນ. ນີ້ ຄົນກຳລັງພາກັນແຫ່ມາເຕັມເດີ່ນນີ້ເລີຍ ເປັນເດີ່ນອັນສະໂມສອນເມືອງເນາະ. ຄົນກຳລັງຫຼັ່ງໄຫຼມາ ຕອນນີ້ເປັນເວລາ 8 ໂມງຍັງເນາະ. ຂໍແຕ່ຢ່າງດຽວ ຂໍຢ່າໃຫ້ຝົນຕົກ ຄືງານຫວ່າງກີ້ນີ້ເນາະ ງານມື້ວານມື້ຊືນນີ້ນະ ຝົນຕົກເອົາແທ້ເອົາວ່າ. ງານນີ້ກໍວ່າຊິໄປຈັດຢູ່ເດີ່ນນັ້ນ ແຕ່ວ່າຝົນຕົກລະເດີ່ນມັນເປື້ອນ ກໍເລີຍວ່າໄດ້ປ່ຽນສະຖານທີ່ມາເຮັດຢູ່ພີ້ເນາະ ມາຈັດງານຢູ່ນີ້ເນາະ. ນີ້ ດຽວເຮົາກໍກຳລັງຈະເຂົ້າໄປໃນງານແລ້ວທຸກຄົນ ຄົນກຳລັງມາຫຼາຍເລີຍນະ. ກຳລັງຈະເຂົ້າໄປໃນງານແລ້ວເນາະ ເຮົາຊິມາປັບ ເຂົາເອີ້ນວ່າອີ່ຫຍັງ ເປັນຂອງທີ່ລະລຶກເນາະ. ເປັນຈັ່ງຊີ້ບໍ່? ເອົາທຽນກໍໄດ້ ເອົາມືກໍໄດ້. ເອົາທຽນເອົາ ເປັນສີບົວ ແຕ່ວ່າເປັນສີຫຍັງກໍບໍ່ຮູ້. ສີຄືໜ້ອຍ ເຕີມສີໃຫ້ແດ່ ເຕີມສີໃຫ້ແດ່. ລໍເຈົ້າສາວ. ເດີນທາງກັບບ້ານ ຂໍໃຫ້ມີໂຊກ ຢ່າມີໂຊກ ຢ່າມີນ້ອງ ເກີດທາງດີ ອາຍຸໝັ້ນຍືນ. ອາຫານມື້ນີ້ມີ ໂອ້ ມີເອາະຫຼາມອີກ ເປັນອາຫານອັນດຽວກໍຫຼວງພະບາງ. ອັນນີ້ກໍເປັນຂອງຫວານເນາະ ໝາກກ້ຽງ ແລ້ວກໍມີຍຳສະຫຼັດ. ອັນນີ້ແມ່ນເດີເຮີ້ຍ ສະເຕັກເນາະ ຄົວສະເຕັກ. ອັນນັ້ນເດ ເອາະຫຼາມຄືກັນຫວາ? ອັນນີ້ເປັນເຂົ້າເຈົ້າ. ອໍ ມີສາມເຍື່ອງເນາະ ອັນນີ້ເດ. ໂອ້ ອັນນີ້ພະໂລ້. ເອີ ມີສີ່ເຍື່ອງ ມີພະໂລ້ ເອາະຫຼາມ ແລ້ວກະຍຳສະຫຼັດ ແລ້ວກະສະເຕັກ. ອັນນີ້ເປັນຄົວສະເຕັກເນາະ ແລ້ວກະເຂົ້າເຈົ້າ ກະຊິມີປະມານນີ້ແຫຼະ. ແລ້ວກະເປັນນ້ຳດື່ມ ເປັບຊີ ແລ້ວກະມີເຫຼົ້າເບຍຫຍັງໄປເນາະ. ຄູນົກ ກີ່ວັນມາຫວາ? ຮອດແລ້ວພີ່ນ້ອງເຮົາ. ຕອນນີ້ກະຮອດເວລາ ຜູ້ບ່າວສາວຮອດແລ້ວ ບັດນີ້ທາງພີ່ນ້ອງກໍມາຮອດແລ້ວ ເຈົ້າພາບເນາະ ມາ ຫຼືວ່າເປັນກຽດເຊີນຊວນທ່ານຕາງໜ້າທາງເຈົ້າຂອງລູກຕາເຮົາຂຶ້ນມາ ມີຄວາມເປັນທາງດ້ານເວທີ ເນື່ອງໃນໂອກາດສາມຄົນ ມີກຽດຮຽນເຊີນ ຮຽນເຊີນ. ໂຕະເຕັມທຸກຄົນ ໄດ້ມານັ່ງຢູ່ແຈໆແຖວນີ້. ຫຼັງຈາກທີ່ອັນເຈົ້າພາບເພິ່ນຖ່າຍຮູບແລ້ວ ແລ້ວກະເຂົາຕ້ອງໄດ້ເລົ່າປະຫວັດແມ່ນບໍ່ສຸ? ເລົ່າປະຫວັດຄົບກັນອີ່ຫຍັງເນາະ. ເອີ ເລົ່າປະຫວັດໃນງານ ແລ້ວກະຄົບກັນ ແລ້ວກະອັນຟ້ອນລຳວົງບັດນັ້ນນະເນາະ. ເຖົ້າແກ່ລຸງຕາຟ້ອນລຳ ເປັນຮອບອັນ ຮອບລຳວົງ. ໄອ້ທັນວາ ອັນນີ້ກໍຊື່ທັນວາເດີນີ້ນະ ແຕ່ວ່າ ທັນວານ້ອຍ ຊົງຜົມສະກິນເຮດນະ. ອັນນີ້ກໍຄືສາມີສາວສຸນີ້. ສະບາຍດີ ອັນ ນີ້ມີແຕ່ຄົນອັນມີຄອບຄົວ ທຸກໆທ່ານ. ບັນດາທ່ານ ທ່ານຍິງ ທ່ານຊາຍ ທີ່ນັບຖື ແລະ ຮັກແພງ. ເບິ່ງອັນຊື່ໂຕະ ກ່ອນອື່ນເບິດ ນາງ 12 ວ່າຊັ້ນ. ທາງໜ້າເຈົ້າພາບ ຂໍ ອັນນີ້ກໍກຳລັງກິນເຂົ້າອີ່ມລະ ກຳລັງອີ່ມວ່າຊັ້ນ ຍັງເຕັມ ຮະ ທ່ານຍິງ ທ່ານຊາຍ ເພື່ອນມິດສະຫາຍ ບໍ່ໄດ້ມາ ທີ່ໄດ້ສະຫຼະເວລາອັນມີຄຸນຄ່າມາ. ວັນນີ້ຊິໃຫ້ເຈົ້າສາວຫອມແກ້ມເຈົ້າບ່າວບາດນີ້. ກຽມເດີເຈົ້າສາວເດີ ຫອມແກ້ມກັນ ໜຶ່ງ ສອງ ໄມ່ໄດ້ທາງໜ້າ ເພາະວ່າມັນອັນນັ້ນນະ ສາມ. ເອີ ຈັ່ງຊີ້ລະ ຄູ່ນີ້ຮັກກັນແທ້ ຄູ່ນີ້ເນາະ ຫອມຄັກຫອມງາມອີ່ຫຼີເນາະ. ກະຊັ້ນຖືວ່າເວລາ